ເອົາມີ ມີຫຍັງ ໂອເຄ ພີ່ນ້ອງ ເປີດພາບມາ ມື້ນີ້ກໍຢູ່ທີ່ ເອົາມີສົ້ມກໍພໍ ບ້ານແບງ ກັບທີມງານເນາະ ພີ່ນ້ອງເນາະ ມາສານຕໍ່ຫ້ອງນ້ຳຂອງນ້ອງລອຍເພິ່ນແຫຼະ ພີ່ນ້ອງເອີຍ. ນີ້ ໝາກເຜັດດິບມານຳເດີ ວ່າຊິໄດ້ຕັດຫຼັງຈັກບໍ່ມື້ນີ້ ກະມາລໍລຸ້ນນຳກັນ ພີ່ນ້ອງເອີຍ. ກະກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ. ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ໄປ ສະບາຍດີເດີ. ສະບາຍດີເດີ. ໂດຍ ສະບາຍດີ. ຊິເຮັດຈັ່ງໃດຕໍ່ບັດນີ້? ນີ້ແຫຼະ ລໍຖ້າມັນແຫ້ງໝ່ອງນັ້ນກ່ອນ. ຖ້າແຫ້ງກ່ອນເນາະ. ແມ່ນ ຕັດຫຼັງຄາເລີຍ. ມື້ນີ້ບໍ່? ແມ່ນ. ຖືວ່າສັງກະສີຄົບບໍ່? ສັງກະສີນີ້ ໜ້າຈະບໍ່ຄົບຫ້າໃບ ມີແຕ່ຫ້າໃບ. ຫ້າແຜ່ນ. ຫ້າແຜ່ນ. ຊື້ມາມື້ນີ້ບໍ່? ພຸ້ນແຫຼະ. ໂອ້ ຈະໄດ້ຊື້ຕື່ມອີກຄັນບໍ່ພໍນີ້ ມັນເປັນຫຍັງ ຍັງມີຢູ່ເນາະ ງົບສ່ຳຊື້ສັງກະສີມີຢູ່. ຫ້າແຜ່ນເນາະ ຊື້ຕື່ມອີກຈັກແຜ່ນ? ເບິ່ງຕົວຈິງວ່າມຸງບໍ່ພໍເທົ່າໃດ ກໍໄປຊື້ເທົ່ານັ້ນ. ສັງກະສີນີ້ຈັກແມັດເນາະ ຮອດບໍ່ແມັດ? ບໍ່ຮອດເນາະ. ຄຸມກວ້າງບໍ່? ອີກກະເປົາ. ຈັງຫວະ ສະບາຍດີເດີ. ສະບາຍດີເດີນະ. ແຕ່ວ່າມື້ແລກເລີຍໄດ້ອອກມາ. ສະບາຍດີບ່າວສາຍ. ມື້ອື່ນກໍບໍ່ໄດ້ອອກມາເດ້ ມື້ອື່ນ. ມື້ອື່ນບໍ່? ແມ່ນ. ມື້ອື່ນຄະລຳ ຄະລຳບາງໆເລີຍມື້. ໂອ້ ບໍ່ທັນວິດບໍ່ຄະລຳນະ? ບໍ່ ເຂົາຊິອັນນັ້ນ ມື້ອື່ນນີ້ແກະ ແກະ. ມື້ອື່ນນີ້ແກະບໍ່? ແມ່ນ. ໂອ້ ຖືວ່າມື້ອື່ນນີ້ມື້ສຸດທ້າຍເລີຍເນາະ. ມື້ສຸດທ້າຍ. ຄັນບໍ່ມີຫຍັງປ່ຽນແປງ ມີບໍ່ຂາມາບໍ່ຢຽບ. ຈັ່ງໃດ? ວ່າຄັນບໍ່ມີຫຍັງປ່ຽນແປງ ຄັນຜີບໍ່ຂາມາບໍ່ຢຽບເລີຍນະ. ເຮົາຊິໄດ້ຢູ່ບ້ານເບິດມື້ມື້ອື່ນ. ອໍ ຊິໄດ້ອັບເດດພໍ່ແມ່ພີ່ນ້ອງໄດ້ເບິ່ງ. ໂອເຄເນາະ. ກິນແລ້ວບໍ່ເຂົ້ານ້ຳ? ຍັງ ຍັງເດ້ນີ້. ຍັງບໍ່? ກຳລັງໃຫ້ເອື້ອຍເພິ່ນຊື້ໝີ່ມາ. ອໍ ກິນໝີ່ ຕົ້ມໝີ່ ຕົ້ມໝີ່ເອົາເນາະ. ເວົ້າຫຼາຍແລ້ວ ທາງໃນເດ້ ປູນມັນຊິແຫ້ງເດ້. ໄປ ໄປເບິ່ງ ພໍທາງໃນເລີຍ. ປູນກໍໝົດແລ້ວເນາະ ປະສົມນີ້. ມີແຕ່ຊິປະສົມ ຊິປະສົມໃໝ່ແລ້ວຊີ້ເນາະພີ່ນ້ອງ. ທາງເຂົ້ານີ້ຄັບແຄບບັດນີ້. ມັນຈັບໃໝ່ເດ້ນີ້. ລຸຍ ລຸຍເລີຍ. ຈັກໜ່ອຍບ່າວມິກຊິປັບພື້ນມັນເລີຍມື້ນີ້. ເທ່ເດ້ເນາະ. ຫັ້ນແຫຼະ ຍັງຊິໄດ້ເທ່ໄດ້ເນາະນີ້ເນາະ. ໃສ່ ພື້ນມັນນີ້ ເທ່ເດ້ເນາະ. ບໍ່ເທ່ມັນບໍ່ງາມເດ້. ບ່າວຕູນ ເທ່ກ່ອນບໍ່? ເທ່ກ່ອນ. ເທ່ປອກເນາະ. ເຮົາເທ່ແລ້ວເຮົາກໍກໍ່ ເຮັດຄືເຮັດຫ້ອງນ້ຳຢູ່ເຮືອນຫັ້ນນະ. ເຮັດເດີ. ເບິ່ງເອື້ອຍເພິ່ນຕົ້ມນ້ຳກ່ອນ. ໂອເຄ ໂອເຄ ໂດຍ. ຕົ້ມນ້ຳລວກໝີ່ບໍ່? ແມ່ນ. ໂອເຄ ເນາະ ບໍ່ແມ່ນຈີນນາງ. ປູນນີ້ບໍ່ມີຂາຍເລີຍເນາະ ປູນເນາະ. ແຖວນີ້ກໍບໍ່ມີບໍ່? ສະແຕງອາດຈະມີຢູ່. ໝົດແລ້ວແຖວນີ້ປູນ ປູນທີ່ຊື້ມານີ້ໝົດແລ້ວບໍ່? ໝົດແລ້ວ. ປູນໝົດ. ຊື້ໄປສາມສອບ ຊື້ອີກສອບໜຶ່ງພໍດີເນາະ. ໂອ້ ຕາມທີ່ໄລ່ນີ້ ດິນບລັອກນີ້ເກືອບຢາກຈຸບເນາະ. ຮະ? ພໍດີແທ້ໆນີ້ 200 ປາຍເນາະ. 200 ປາຍ. ບໍ່ ຕຳອິດກະຄິດວ່າຊິເຮັດສ່ຳຄືອ້າຍວ່າຫັ້ນນະ ແມັດ 5 ຄູນແມັດ 5. ແມັດ 5 ພໍດີ ພໍດີ. ນີ້ ອັນນີ້ເຮົາມາເຮັດ 2 ແມັດ. ມັນກໍເລີຍເພີ່ມໄປອີກໜ້ອຍໜຶ່ງ ເຫັນບໍ່? ຍັງໂບກນີ້ກໍຊິໄດ້ໂບກເລີຍບໍ່ ຫຼືວ່າເບິ່ງງົບ? ຄັນດຸພໍກໍໂບກ. ອໍ ເບິ່ງຕາມງົບ. ຖ້າ ຄັນເຮົາຊິໂບກ ເຮົາຈະເອົາເຮັດອັນນີ້ ເຮັດເທິງກ່ອນ. ເຮັດເທິງແລ້ວກ່ອນ ໂບກປຶບໆໆ ແລ້ວຈຶ່ງເຮັດຕື່ມ ແລ້ວຈຶ່ງໃສ່ຫົວວິດ ຕາມຄິດເດ້ ຕາມເຮົາຄິດແບບນັ້ນເດ້ ມັນຈຶ່ງບໍ່ເປື້ອນຫັ້ນນະ. ຄືທີ່ຜ່ານມາເຮົາເຮັດກະ ມັນບໍ່ຢາກ ໃສ່ອັນນັ້ນກ່ອນເລີຍ ມັນເປື້ອນ ໃສ່ຫົວວິດ. ເອົາມືໃສ່ເລີຍເນາະ ຈຽງບໍ່ທັນໃຈເນາະ ຍັດມືເລີຍໂລດ. ຮ້ອນອີ່ຫຼີທາງນີ້ເນາະ. ຮ້ອນ. ຮ້ອນແລ້ວດາດ. ເຂົາວ່າຊິມຸງມື້ນີ້ ຢ້ານມຸງບໍ່ໄດ້ ເຂົາວ່າ ຢ້ານມຸງບໍ່ໄດ້ ເພາະປູນບໍ່ແຫ້ງນີ້ ເຮົາຂຶ້ນມັນບໍ່ໄດ້ເດ້. ແມ່ນ. ມັນຊິບໍ່ແໜ້ນ ເຮົາຂຶ້ນ ແມ່ນບໍ່? ແມ່ນ ແຕ່ຈັກໜ້ອຍປັບຕົວນີ້. ມີແຕ່ເຮົາປັບພື້ນປະ ປັບພື້ນ. ຖ້າວ່າຊິຂຶ້ນມຸງເລີຍມື້ນີ້ນີ້ ຢ້ານບໍ່ທັນ ເພາະວ່າປູນມັນຍັງອ່ອນຢູ່. ໃສ່ແລ້ວມັນສະເທືອນເມື່ອກີ້ນີ້ ເອົາຂຶ້ນມັນສະເທືອນ. ໂອ້ ເກັ່ງໂພດ. ແລ້ວ ມັນສະເທືອນເນາະ ມັນສະເທືອນ. ເບິ່ງນີ້ກໍ່ຂຶ້ນເລີຍບໍ່? ເບິ່ງນີ້ນີ້ ເບິ່ງບ່າວຊາຍປູນຍັງບໍ່? ບ່າວຊາຍ ຍັງບໍ່ປູນບໍ່? ບໍ່ໄດ້ປະສົມເລີຍ. ຕົ້ມເປັນໜ່ວຍເລີຍ. ຕົ້ມເປັນໜ່ວຍກໍໄດ້ໄຂ່. ແຕ່ວ່າມື້ນີ້ຊິໄດ້ກິນເຂົ້າຢູ່ເຮືອນນ້ອງລອຍເລີຍພີ່ນ້ອງເອີຍ. ໂດຍ ເມນູຫຼັກກໍ ອາຫານເມນູຫຼັກຄືລວກໝີ່. ຊິແຫ້ງກ່ອນ. ເອົາລົງກ່ອນກໍໄດ້. ຍ້ອມຕົວແດດ. ພໍບໍ່ ບ່າວສາຍ? ໄດ້ບໍ່ສ່ຳນັ້ນ? ປູນພໍບໍ່? ນີ້ທາງນີ້ຍັງເດີ ຍັດໃສ່ໂລດ ຢູ່ຫັ້ນ ຍັດໃສ່ໂລດ ຫ້ອງໃສ່ໃນເລີຍ ຍັດໃສ່ໂລດ. ໂປະໃສ່ເລີຍບໍ່ເຫຼັກ. ແດດຂະໜາດພີ່ນ້ອງເອີຍ. ໄຟ ກັບໄຟ. ຢູ່ບໍ່? ເປັນຫຍັງຄືບໍ່ໃຫ້ເອື້ອຍເຮັດ? ບ່າວສາຍເອີຍ ເບິ່ງປູນຍັງບໍ່ ບ່າວສາຍ? ຍັງໜ້ອຍໜຶ່ງ. ໂອເຄ ມາເຮັດເບິ່ງນີ້ເລີຍ. ພໍດີປະສົມເລີຍ. ແມ່ນ ໃຫ້ມັນແຫ້ງເບິ່ງນີ້. ປະສົມເລີຍ ຍັງໜ້ອຍໜຶ່ງ. ສົມເລີຍ ສົມເລີຍ. ຈັບກ້ອງບ່າວມິກພີ່ນ້ອງເອີຍ. ຄັກແນ່ເນາະ ມັນບໍ່ມີຫີນເນາະທາງ ນີ້ໄດ້ກົບກໍມີ. ຮະ? ຂອບໃຈເດີ. ເມື່ອຍປ່ຽນກໍໄດ້ເດີ ບ່າວຕູນ. ຕົວນີ້ນ້ຳ ໃສ່ນ້ຳກັບໃສ່ປູນບໍ່? ອອກມານອກເລີຍເນາະ. ເອົາ ເບິ່ງຕຳປູນຫັ້ນຍັງ ປູນຍັງບໍ່ຫຼາຍ. ແມ່ນ ຕຳປູນເລີຍ ເພາະວ່າຊິເຮັດເບິ່ງນີ້ໄດ້ເດ້ ມັນແຫ້ງ. ກັນ ເປັນຫຍັງ ຂ້ອຍເຮັດເອງ. ຫາຄ່ຳບໍ່ຢູ່ເລີຍ ຜິດກັນ ເຮັດນະ. ຜັກດິນທາງນີ້ງາມໄດ໋ ປູກມັນ. ໄດ້ແລ້ວກໍໄປເລີຍ ຢູ່ເທິງຫັ້ນ. ຄັນສົມມຸດບລັອກຫຼາຍນີ້ ມັນຖ້າຢາກເທນີ້ ເອົາບລັອກປູເລີຍເນາະ. ຊິບໍ່ເປືອງບລັອກບໍ່ນະ? ຊິເປືອງຢູ່. ບໍ່ ຄັນເຮົາປັບພຽງກໍບໍ່ເປືອງປານໃດ ເຮົາອັນນັ້ນ ເທກໍບໍ່ເປືອງ. ເສຍດາຍຜັກຫອມລາວບໍ່ນີ້ອີ່ຫຼີ. ບໍ່ມີເກີນ. ໂດຍ. ເອົາໄຟເດ້. ມັນກໍໄດ້. ບໍ່ໄຫວ ບໍ່ໃສ່ກຸບນີ້ຮ້ອນອັນນີ້. ນີ້ຖົມໃສ່ນີ້ເລີຍ. ຖົມໃສ່ແຈນີ້ ແຈນະ. ຢາກໃສ່ຊິເສີມ. ຍັງ ຍັງ ໃສ່ຫີນບໍ່? ບໍ່ ບໍ່ ບໍ່ໃສ່ດອກ ເຫັນ ເຮັດແຕ່ຊາຍກັບປູນ. ບໍ່ໃສ່ຫີນໃດ ເພາະວ່າກໍ່ນີ້ນະ ກໍ່ນີ້ ກໍ່ຂຶ້ນຕົວນັ້ນ ນີ້ ນີ້ ກໍ່ໃຫ້ມັນເຕັມຕົວນີ້ພໍດີ. ຍຸ້ຍ ສ່ຳນີ້ເນາະ. ຊິກອອກໜ້ອຍໜຶ່ງ ບໍ່ ມັນຍາວໂພດ. ພໍດີສ່ຳນີ້ ສ່ຳນີ້ເນາະ. ເອີ ພໍດີສ່ຳນີ້. ຈັກໜ້ອຍກໍກໍ່ສ່ຳນີ້ ນີ້ໆ ພໍດີ ຢ່າງກະພຸຍ. ບໍ່ ມັນອັນນີ້ ວິດນີ້ເຮັດສ່ຳອັນນີ້ເລີຍແລ້ວນະ ສ່ຳແຕ່ຫົວມັນເລີຍກໍໄດ້ ມັນຈັ່ງບໍ່ກວ້າງ. ສ່ຳຫົວມັນເນາະ. ມັນຈຶ່ງບໍ່ກວ້າງຫຼາຍເນາະ. ແມ່ນ ມີແຕ່ຕັ້ງດິນບລັອກສອງກ້ອນ ສ່ຳວ່າຄ້ຳຫົວວິດ ແລ້ວກໍສະເຮັດສ່ຳນັ້ນເລີຍ ບ່ອນຖ່າຍ. ສຸກເລີຍບໍ່ ຫຼືວ່າທຳ ສ່ຳໃດກໍໄດ້ ບໍ່ເຈັບ. ສ່ຳໃດກໍໄດ້. ອ່ະ ໂອເຄເນາະ ພີ່ນ້ອງເນາະ. ສ່ຳກິນໄດ້ ໂດຍ. ໂອເຄ ພີ່ນ້ອງ ກະຊິໄດ້ຂໍຈົບຄລິບກ່ອນເນາະ ພີ່ນ້ອງເນາະ ວ່າທາງທີມງານກໍຊິໄດ້ພັກຜ່ອນກິນເຂົ້າແລ້ວ ແລ້ວກະໂທລະສັບຄວາມຈຳບໍ່ມີ ກະອັບເດດໄດ້ບໍ່ຫຼາຍເນາະ ພີ່ນ້ອງເນາະ ກະຊິຂໍຕົວກ່ອນ ພີ່ນ້ອງ. ກ່ອນອື່ນໝົດ ກະຂໍຂອບໃຈຜູ້ໃຫຍ່ໃຈບຸນຫຼາຍໆ ທີ່ເຂົ້າມາຊ່ວຍເຫຼືອທາງຄອບຄົວນ້ອງລອຍ ທີ່ສ້າງຫ້ອງນ້ຳໃຫ້ນ້ອງລອຍ. ມື້ນີ້ກັບທີມງານກໍໄດ້ມາເຮັດຮ່ວມກັນ ພີ່ນ້ອງເນາະ ກໍຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ເຮັງປັງໆ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ລາບລື່ນ ເງິນຄຳໄຫຼມາເທມາ. ແລ້ວກະ FC ທາງບ່າວມິກກໍ ບໍ່ວ່າຊິຢູ່ຝັ່ງໄທ ຫຼື ຝັ່ງລາວ ກໍຂໍອວຍພອນໃຫ້ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ບໍ່ວ່າໜ້າທີ່ການງານໃດກໍຂໍໃຫ້ລາບລື່ນເນາະ ເງິນຄຳໄຫຼມາເທມາ ເຮັງໆ ປັງໆ ໄປ ພີ່ນ້ອງ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນ ໄປພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ.